ສະບາຍດີ ວັນອາທິດ ວັນທີ 19 ເດືອນ 10 ປີ 2025. ມື້ນີ້ເຮົາຈະມາຕິດຕາມຜົນການເທຣດຂອງກອງທຶນ TGB ເດີ ເຊິ່ງວ່າຈະເປັນມີ BTC ແລ້ວກໍມີທອງຄຳເນາະ. ແຕ່ວ່າມື້ນີ້ວັນອາທິດ ທອງຄຳຈະປິດເນາະ ເຊິ່ງວ່າມື້ນີ້ເຮົາຈະມາຕິດຕາມການເທຣດນີ້ເລີຍ. ໂອ້ຍ ອອກອໍເດີເນາະ ເມື່ອກີ້ນີ້ພໍດີເຂົ້າມາຖືກອໍເດີ. ເຊິ່ງວ່າມື້ນີ້ເນາະ ໄດ້ທຳກຳໄລໄປ ຕອນນີ້ທຳກຳໄລມາ 75,000 ແລ້ວເນາະ. ຕົ້ນທຶນຂອງເຮົາຕອນນີ້ຢູ່ທີ່ 12,592,572 ໂດລາເນາະທຸກຄົນ. ໂຕນີ້ເປັນພອດແທ້ເນາະທຸກຄົນ ເປັນພອດແທ້ ແລ້ວກະເປັນພອດກອງທຶນເດີ ບໍ່ແມ່ນພອດສ່ວນຕົວເນາະ. ຕອນນີ້ອອກອໍເດີມາອີກແລ້ວເນາະ. ວ້າວ ອອກປຸບກຳໄລແລ້ວກະປິດເລີຍ. ໂອ້ຍ ທຳກຳໄລເພີ່ມຂຶ້ນມາອີກແລ້ວທຸກຄົນ. ລໍຕິດຕາມເນາະ ເພາະວ່າແຕ່ລະມື້ແຜນເທຣດຂອງກອງທຶນເຮົາຈະຢູ່ໃນຊ່ວງ 8 ໂມງຫາ 11 ໂມງເນາະ ບໍ່ເກີນ 12 ໂມງ. ອ້າວ ອໍເດີມາອີກແລ້ວທຸກຄົນ ອໍເດີມາອີກແລ້ວ. ມາລຸ້ນວ່າຈະປິດກຳໄລຫຼືປິດຂາດທຶນເນາະ. ການເທຣດແມ່ນມີປິດກຳໄລ ປິດຂາດທຶນເນາະ ຕາມຄ່າຂອງ AI. ອໍເດີອອກມາອີກແລ້ວທຸກຄົນ ລໍເບິ່ງເນາະວ່າຈັງຫວະນີ້ຈະປິດຂາດທຶນຫຼືປິດກຳໄລເນາະທຸກຄົນ. ການເທຣດຂອງເຮົາມີຄວາມປອດໄພສູງ ເພາະວ່າເປັນການເທຣດໄລຍະສັ້ນ ແລ້ວກະໄດ້ໄວປິດໄວ. ອ້າວ ປິດຂາດທຶນບໍ່ເມື່ອກີ້ ຫຼືປິດກຳໄລ? ໂອເຄ ອອກອໍເດີມາອີກແລ້ວທຸກຄົນ. ລຸ້ນວ່າຈະປິດກຳໄລຫຼືປິດຂາດທຶນເນາະທຸກຄົນເນາະ. ອ້າວ ມາອີກແລ້ວ. ອ້າວ ໂຕນີ້ມັນມີເວລາປິດເວລາເປີດທີ່ວ່າກຳນົດຄ່າໂດຍ AI ເນາະ. ທາງທີມງານເຮົາຈະວາງແຜນເທຣດເຂົ້າໄປເນາະ. ໂຕນີ້ຈະເປັນທີມງານຂອງໂບຣກເກີເລີຍເນາະ. ປິດໄປແລ້ວເນາະ ປິດເປັນກຳໄລເນາະເມື່ອກີ້ນີ້. ຕອນນີ້ຍອດຂຶ້ນມາ 12,600,000 ກວ່າຫຼຽນແລ້ວເນາະ. ອໍເດີອອກມາອີກແລ້ວທຸກຄົນ ອໍເດີອອກມາອີກແລ້ວເນາະ. ໂຕນີ້ແມ່ນເຂົາເຈົ້າເທຣດຢູ່ໃນ BTC ເດີເນາະເດ້ ຈະເປັນແບບນີ້ເລີຍ. ເຫັນບໍ່ ເຂົາເຈົ້າຈະມີ TP ມີ SL ອອກມາເລີຍເວລາອອກນະ. ຂ້ອຍຈະໃສ່ເປັນ M1 ໃຫ້ເບິ່ງເນາະ. ນີ້ ອອກປຸບນະ ມັນຈະມີອັນອໍເດີອອກມາແບບນີ້ເລີຍ ຈະມີ TP SL ຖ້າວ່າໄດ້ກໍຄືໄດ້ ເສຍກໍຄືເສຍເລີຍ. ເຂົາເຈົ້າຈະຕັ້ງເປັນຄ່າແບບນີ້ປະໄວ້ເລີຍ ເຊິ່ງວ່າຄວາມແມ່ນຢຳຂອງເຄື່ອງມືຂອງເຮົາແມ່ນຢູ່ທີ່ 95% ເນາະທຸກຄົນ. ລຸ້ນວ່າລອບນີ້ຈະປິດກຳໄລຫຼືປິດຂາດທຶນເນາະ. ເອົາ ໂດດ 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 ໂດດໄວ ລຸ້ນ ລຸ້ນ ລຸ້ນຂະໜາດເລີຍ. ປິດກຳໄລນີ້ ປິດກຳໄລແລ້ວອອກໃໝ່ ອໍເດີໃໝ່ເລີຍເນາະ. ເອົາ ອອກມາອີກແລ້ວ ເປັນກຳໄລອີກແລ້ວ. ນີ້ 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 ເອົາ ລຸ້ນ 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 ຂຶ້ນແມ ຂຶ້ນແມ ໂດດແມ. ອອກມາຈະມີ TP SL ຢ່າງຊັດເຈນເນາະ ເຊິ່ງວ່າເພື່ອຮັກສາຄວາມປອດໄພ. ອ້າວ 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 ເອົາ ລຸ້ນຂະໜາດເລີຍໂຕນີ້. ອ້າວ ປິດກຳໄລໄປອີກແລ້ວທຸກຄົນ. ຄັກຂະໜາດເລີຍເວລາຕິດຕາມນີ້ນະ. ອ້າວ ທຸກຄົນ ອອກອໍເດີມາອີກແລ້ວທຸກຄົນ ອອກອໍເດີມາອີກແລ້ວ. ບອກເລີຍວ່າເທຣດນີ້ນະໄວແຮງເນາະທຸກຄົນ ແບບມັນໄວອີ່ຫຼີໃດ໋ ຈົນເບິ່ງບໍ່ທັນ. ບາງທີນະ ມັນປິດຂາດທຶນ ປິດກຳໄລຍັງເບິ່ງບໍ່ທັນເລີຍ ຄືແບບມັນໄວແຮງເນາະ. ລຸ້ນວ່າອໍເດີນີ້ຈະປິດກຳໄລຫຼືປິດຂາດທຶນ. ເອົາ ປິດກຳໄລໄປ. ອໍເດີໂຕຫວ່າງໜຶ່ງຫັ້ນປິດຂາດທຶນເສີຍເນາະ ຄືເບິ່ງຄືກຳໄລ ແຕ່ວ່າສຸດທ້າຍປິດຂາດທຶນ. ອ້າວ ໂອເຄ ມາລຸ້ນ ລຸ້ນ ມ່ວນຄັກ ມ່ວນຄັກທຸກຄົນ. ຕອນນີ້ທຳກຳໄລມາ 123,000 ຫຼຽນແລ້ວເນາະທຸກຄົນເນາະ. ໂຕນີ້ມັນອອກອໍເດີໄວ ແລ້ວກະປິດໄວເນາະທຸກຄົນ. ເຊິ່ງວ່າການເທຣດແບບນີ້ເນາະ ຈະຊ່ວຍໃຫ້ພອດເຮົານະມີຄວາມປອດໄພສູງ ແລ້ວກະບໍ່ຖືກລາກເນາະ. ຖ້າວ່າຄືເຮົາເທຣດທົ່ວໄປເນາະ ເວລາທີ່ມັນລາກຫັ້ນນະ ສ່ວນຫຼາຍຈະແບບ ເຮົາຈະຄຸມອາລົມບໍ່ໄດ້ ແລ້ວກໍປ່ອຍໃຫ້ມັນລາກເນາະ ຄິດວ່າແຕ່ມັນຊິກັບຄືນ ຊິກັບຄືນ. ອັນນີ້ຄືເຂົາຈະຄັດທັນທີເລີຍເນາະ ຄືທີ່ເຫັນຈະມີ TP SL ທີ່ຊັດເຈນເນາະ. ມາລຸ້ນຈັງຫວະນີ້ວ່າຊິອອກອໍເດີແບບໃດເນາະ. ເມື່ອມີຈັງຫວະເຂົາເຈົ້າເຂົ້າທັນທີເລີຍເນາະ. ເທັກນິກການເທຣດນີ້ແມ່ນຈະມີທີມຄວບຄຸມຢູ່ເນາະ ແລ້ວກະໂດຍການທີ່ວ່າໃຊ້ເຄື່ອງມື AI ເຂົ້າມາເປັນຕົວຊ່ວຍແດ່ເນາະ ຄືປະສົມປະສານກັນຫັ້ນນະທຸກຄົນ ເພື່ອວ່າຈະໄດ້ແກ້ໄຂສະຖານະການໄດ້ທ່ວງທັນເນາະ ເພື່ອຮັກສາຄວາມປອດໄພຂອງເງິນທຶນລູກຄ້າເນາະ. ການເທຣດຂອງເຂົາເຈົ້າກໍມີຫຼັກການເນາະ ເຈົ້າບໍ່ເຂົ້າອໍເດີແບບມົ້ວໆເນາະ ກໍຄືຕ້ອງລໍໃຫ້ເຄື່ອງມືຄອນເຟີມ ແລ້ວກະມັນເຂົ້າເງື່ອນໄຂເນາະ ກໍຈະມີການຄຳນວນອອກໄມ້ ອອກອໍເດີ. ເອົາເປັນວ່າມື້ນີ້ເນາະ ກະຈະອັບເດດໃຫ້ເບິ່ງປະມານນີ້ເນາະທຸກຄົນ. ແຜນເທຣດຍັງບໍ່ໄດ້ຈົບເທື່ອເດີ ແຕ່ຖ້າວ່າອັດຈົນຮອດແຜນເທຣດຈົບ ຢ້ານມັນຊິດົນເກີນໄປເນາະ. ເຊິ່ງວ່າມື້ນີ້ແນ່ໆແຫຼະ ທຳກຳໄລມາແສນກວ່າຫຼຽນເນາະ ກະອາດຈະຍັງທຳກຳໄລຕໍ່ເນື່ອງໄປເລື້ອຍໆເນາະ ຈົນກວ່າຈະຈົບແຜນພຸ້ນແຫຼະ ຈະໄດ້ຫຼືເສຍ ດຽວມາອັບເດດກັນອີກທີໜຶ່ງ. ອັນນີ້ຄືມາອັບເດດຂໍ້ມູນສະຖານະການເບື້ອງຕົ້ນໃຫ້ເບິ່ງເນາະ. ສຳລັບຜູ້ໃດທີ່ວ່າຢາກເຂົ້າມາສຶກສາເລື່ອງກອງທຶນເນາະ ຢາກເຂົ້າມາຮ່ວມເປັນສ່ວນໜຶ່ງ ກໍສາມາດສຶກສາໄດ້. ທຸກການລົງທຶນມີຄວາມສ່ຽງເນາະ ບໍ່ມີໃຜສາມາດກາຣັນຕີທຶນຂອງໃຜໄດ້. ຖ້າເຮົາໄດ້ເງິນງ່າຍໆ ເຮົາກໍອາດຈະເສຍເງິນງ່າຍໆ. ສະນັ້ນແລ້ວ ກ່ອນທີ່ຈະເຮັດຫຍັງ ຢ່າລືມສຶກສາຄວາມສ່ຽງ ແລ້ວກໍເຂົ້າໃຈເນາະ. ຖ້າວ່າຮັບຄວາມສ່ຽງໄດ້ເນາະ ຈຶ່ງເຂົ້າມາລົງທຶນ, ຮັບຄວາມສ່ຽງໄດ້ຈຶ່ງມາຫາເງິນດ້ານນີ້, ຮັບຄວາມສ່ຽງບໍ່ໄດ້ເນາະ ບໍ່ແນະນຳເດີ. ສ່ວນວ່າຜູ້ໃດທີ່ຢາກໄດ້ຂໍ້ມູນອັບເດດໃໝ່ໆເນາະ ສາມາດຕິດຕາມຊ່ອງຢູທູບຂອງຂ້ອຍໄດ້ເລີຍເດີ. ຈັ່ງໃດກໍຝາກກົດໄລ້ ກົດແຊ ແລ້ວກໍກົດຕິດຕາມຊ່ອງໄວ້ໃຫ້ແດ່ເນາະ ເພື່ອວ່າມີຂໍ້ມູນດີໆ ຈະໄດ້ເຫັນກ່ອນເພື່ອນເນາະ. ໂອເຄເດີ ສຳລັບວິດີໂອນີ້ຕ້ອງຂໍລາທຸກຄົນໄປກ່ອນ. ບາຍບາຍ.